ານຫາຍໃຈບໍ່ເຕັມປອດຂອງເຈົ້າອາດຈະມາຈາກເລືອດຂອງເຈົ້າບໍ່ສະອາດ. ຄົນທີ່ວ່າເຮັດວຽກຢູ່ຫ້ອງການ ຢູ່ບ່ອນດຽວ ບໍ່ໄດ້ເຄື່ອນໄຫວຕະຫຼອດ, ເຈົ້າຕ້ອງເບິ່ງວິດີໂອໂຕນີ້. ການຫາຍໃຈບໍ່ເຕັມປອດມັນມີສາເຫດຄືວ່າເລືອດຂອງເຈົ້າໄຫຼວຽນຮອດປອດບໍ່ດີ ຍ້ອນວ່າເລືອດຂອງເຈົ້າເປື້ອນ. ທີສອງນີ້ແມ່ນເສັ້ນເລືອດຂອງເຈົ້າຂາດອົກຊີເຈນ. ທີສາມນັ້ນ ຍ້ອນວ່າເລືອດຂອງເຈົ້າຖືກສະສົມສານພິດ ແລ້ວກະເສັ້ນເລືອດຖືກໄຂມັນອຸດຕັນ ເຮັດໃຫ້ເສັ້ນເລືອດນ້ອຍ ແລ້ວກະຫົວໃຈຂອງເຈົ້າເຮັດວຽກໜັກເກີນໄປ ແລ້ວມັນເຕັ້ນແຮງ. ຄັນຊັ້ນວິທີແກ້ໄຂຢູ່ນີ້ແມ່ນຫຍັງ? ອອກກຳລັງກາຍຄືໂຍຄານະ, ເຮົາຊິໄດ້ນັ່ງສະມາທິ ແລ້ວກະຫາຍໃຈເລິກໆ. ທີສອງ ການເຮັດວຽກຂອງເຈົ້ານະ 1 ຫຼື 2 ຊົ່ວໂມງ ເຈົ້າຄວນເຄື່ອນໄຫວອອກໄປອອກມາ ເພື່ອການໄຫຼວຽນຂອງເລືອດໃຫ້ຮ່າງກາຍໄດ້ຕະຫຼອດ. ທີສາມນະ ສຳຄັນທີ່ສຸດນະ ເຈົ້າບໍ່ຄວນຫຼີກລ່ຽງອາຫານເສີມ, ເຈົ້າຄວນດີທັອກເລືອດດ້ວຍໂຄລາຟິວ, ເສີມໂອເມກາ ຈະເຮັດໃຫ້ເສັ້ນເລືອດຂອງເຈົ້າໄດ້ເສີມໄຂມັນດີ. ສຸດທ້າຍ ເຈົ້າຄວນເສີມໂຄລາເຈນອາຊິດ, ມັນຈະບຳລຸງຫົວໃຈ ແລະ ປອດຂອງເຈົ້າ. ຢາກຮູ້ລາຍລະອຽດ ຢ່າລືມ Lady Healthy.